ມາພີ່ນ້ອງເອີຍ ຫຼັງຈາກທີ່ວ່າພາກັນກິນໝາກຂໍ້ແລ້ວເນາະ ມຸກຂອບໃຈຫຼາຍໆ ທາງສາວເຊືອງເພິ່ນແຕ່ງແຈ່ວພີ່ນ້ອງເອີຍ ຈ້ຳໝາກຂໍ້ ໂອ້ຍ ຄັກປານຫຍັງ. ມາເບິ່ງບັນຍາກາດແລງໆ ຢູ່ທີ່ບ້ານນ້ອງແຕ. ໝາກກ້ວຍງາມຂະໜາດເນາະ. ມາ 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 ພ້ອມເລີຍເດີ ພ້ອມເລີຍເດີ ມາໄວ ໆ. ສອນໝາກກ້ວຍ ຂ້ອຍຄືເຫັນເຈົ້າໄປນາມື້ເຊົ້ານີ້. ຂ້ອຍນະ ເອີ ແມ່ນແລ້ວ ຂ້ອຍໄປນາ. ພໍ ມາ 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 ສະດີ ມັນຄືໂຕ ປ່ຽນນ້ຳໃໝ່ບໍ່ນ້ອງນີ້ ຫຼືວ່າໃສ່ຕັ້ງແຕ່ມື້ຝົນຕົກພຸ້ນບໍ່ນີ້? ນີ້ ຢູ່ນີ້ເນາະ ມັນຈັ່ງ ມັນມີບາງຫົວເດ້. ມີໝາກຫົວອີກ. ມາ ໜຶ່ງ ສອງ ສາມ. ມັນບໍ່ຢາກເຫັນເດ້. ໃສລະຜູ້ນັ້ນນະ? ມັນດຳເນາະ ມັນນ້ຳມັນຂຽວ. ອໍ ມັນບໍ່ເຫັນ ມີແຕ່ໜວດເດ້. ບຸ້ມ. ອໍ ໂຕ ນ້ຳມັນຮົ່ວຢູ່ແຈ ມີແຕ່ໜວດເດ້. ເບິ່ງນີ້ພີ່ນ້ອງເອີຍ ເປັນໜວດ ມີແຕ່ໜວດ ມັນເຫຼື້ອມເນາະ ຄືດີຂຽວອະ. ເອົາ ນ້ຳນີ້ແຫຼ້ວ ນ້ຳມັນຫຼາຍໂຕເດ້ ປາມັນຫຼາຍ ເຮົາເກືອຫົວອາຫານມັນກໍທຳມະດາ ມັນກໍຂຽວ. ກິ່ນຫອມເນາະ. ຫົວອາຫານ ຫົວອາຫານບໍ່? ນ້ຳຢານາງຫຍັງວະ? ເອີ ມາແກງໜໍ່ໄມ້ບໍ່ຕ້ອງຍາກເດີນ້ອງເດີ. ຊຶບ ໄດ້ບໍ່ ໄດ້ບໍ່? ປາໃຫຍ່ດີນີ້ ນີ້ ໂຕນີ້ຍັງນ້ອຍ ມັນມີ ຍັງນ້ອຍອີກຢູ່ຊ່ຳນີ້ນະ ຊ່ຳນີ້ແລ້ວກໍ ໂອ້ຍ ຢາກມີແລ້ວ ບໍ່ຈິດປ່ອຍນ້ຳດັງ ໃຫຍ່ກວ່າ ປານໆກັນແລ້ວ ບາງອັນກໍໃຫຍ່ກວ່າ. ໃຫ້ອັນລູກປາອັນລຸ້ນດຽວກັນເນາະ. ນີ້ກໍ ເອີ ໂຕໃຫຍ່ນີ້ຊິຢູ່ໃນປະຫວ່າງປະມານ 20 30 ນີ້ແຫຼະ ແຕ່ວ່າມັນຫຼັກ ມັນຕັກບໍ່ໄດ້ດອກໂຕໃຫຍ່ນະ. ປານໆກັນເນາະ. ວ່າແລ້ວຝົນກໍນັ້ນຕົກຊ້ຳເນາະ. ຄຶ້ມໆຢູ່ມັນ ເອົາອອກກໍງ່າຍ ເອົາເຂົ້າອັນເນີ້ຍ ກິນບໍ່ປາ ບັດນີ້ມັນກໍບໍ່ໄດ້ໂຊະໄດ້ຫຍັງ ປາກໍມັນກໍປົກກະຕິ. ມີກໍແບບເຮົາມີນ້ຳແລ້ວ ນ້ຳມາຕື່ມໃສ່ ນ້ຳເນາະ ສູບນ້ຳມາໄດ້ໃສ່ ຕ້ອງເອົານ້ຳເນາະ. ໂອ້ ເອົາໃຫ້ມັນແບບວ່າມັນເຂັ້ມຂຸ້ນເດ້. ເອົາໄດ້ ເອົາອອກໄດ້ຢູ່ເນາະ. ເອົາອອກກັນໄດ້ ເອົາອອກນະ. ເອົາເຂົ້າມັນໄດ້ໃຊ້ຫຼາຍເນາະ. ໂອ້ ເພື່ອເຕັມນີ້ກໍເຫັນບໍ່ ເຮົາດູດຢູ່ນ້ຳໃນໜອງກໍເຫິງເຕີບໄດ໋ ເຕີບໜຶ່ງຢູ່. ພີ່ນ້ອງເອີຍ ປຸງແລ້ວບໍ່? ຄື ຍັງບໍ່ປຸງ ຍັງບໍ່ສຸກບໍ່? ເຈົ້າເກືອຈັກເທື່ອມື້ໜຶ່ງນີ້? ສອງ ເຊົ້າແລງ ເຊົ້າແລງ ເຊົ້າແລງບໍ່? ນ້ຳກໍບໍ່ໄດ້ເໝັນເນາະ. ມັນເໝັນ ຫຼາຍເນາະ ຫົວອາຫານນີ້ນະ ກິນຫົວອາຫານເດ້. ມັນບໍ່ໄດ້ອີ່ມງ່າຍເດ້ ເມັດໃຫຍ່ກວ່າອາຫານໜ້ອຍ. ປົກກະຕິມັນຈະ ເຮົາ ປົກກະຕິເຮົາຈະເພີ່ມໄປຕາມຂະໜາດປາເດ້. ເອີ ຕາມກິນ ອັນວ່າອັນເບີມັນນະເດ້. ແມ່ນ ມັນຊິເປັນອັນໃຫຍ່ຂຶ້ນກວ່າເກົ່າ. ບໍ່ ເພາະວ່າເພິ່ນຊື້ເບິດສອບ. ເອີ ຊ່ວງນ້ອຍນະ ເຮົາຊື້ບໍ່ຮອດສອບ ເຮົາຊື້ປະມານສ່ຳໜຶ່ງ ແລ້ວກໍເຮົາກໍອັບເກຣດ. ເອົາເກຣດແລ້ວເນາະ. ແມ່ນ. ບໍ່ຈິດຊື້ເບິດສອບເລີຍ ບໍ່ຈິດ. ແຕ່ກໍໄດ້ຢູ່ ບໍ່ເປັນຫຍັງ ມັນກໍຫົວອາຫານອັນດຽວກັນ. ເຮົາຊື້ມາເລີຍ ບໍ່ເປັນຫຍັງດອກ. ແລ້ວມັນເບິດກໍຈັ່ງເອົາມາອີກເນາະ. ແມ່ນໆ. ແຕ່ວ່າເຮົາຂະຫຍາຍ ເມັດມັນໃຫຍ່ຂຶ້ນນະ. ເພາະວ່າເຮົາຢາກໃຫ້ມັນອີ່ມໄວຊີ້ນະ ເຮົາກໍບໍ່ໄດ້ຊິເກີດຫຼາຍ. ເດ້ນະ ໂຕຕອດໝາກຖົ່ວຂ້ອຍນະ. ລົງທຶນ 1500 ນີ້ ປະມານ 1500 ພີ່ນ້ອງ. ແມ່ເຈົ້າ ຈັກວ່າທ້ວງຫາງມັນເດ້ ມັນປົ່ງ. ປົ່ງແລ້ວບໍ່? ຫາງກໍປົ່ງໄດ້ອີກບໍ່ນີ້ນະ? ນ້ອງແຮມາຝຶກ ນ້ອງແຮຈີ ປຸ້ມ ບາດດຽວ ບາດດຽວໝານຂະໜາດເລີຍ. ບາດດຽວໝານຂະໜາດ. ນ້ຳຄືຫອມຄັກແທ້ນີ້. ຮະ ຢານາງ ຢານາງ ເຈົ້າແກງໜໍ່ໄມ້ຢູ່ບໍ່ມື້ແລງນະ? ແກງໜໍ່ໄມ້ເຈົ້າ ມາຕັກເອົາເດີ. ສະບາຍດີ. ສະບາຍດີ. ຄືອາເສຍອາເຮຍຊ້ຳເນາະ. ມີມືກ້ອງໂດຍສະເພາະນີ້ເນາະ. ແບບຄືອາເສຍອາເຮຍແບບໜຶ່ງຫັ້ນນະ. ຢ່າເວົ້ານະ ໃຫ້ມັນເຂີນນີ້. ໂອ້ຍ ຢ່າໂດດນ້ຳໃດ ຢ່າໄປໂດດນ້ຳ. ເອີ ບໍ່ ກັບມັນບໍ່ຄືຕອນເຊົ້າໃດເນາະ. ບໍ່ ເປັນຫຍັງ ໃຫ້ເວົ້າແລ້ວກໍເວົ້າ ນ້ຳມັນຄືກິ່ນແຮງ. ເອົາຫົວອາຫານ ໜຶ່ງຄືເຮົານ້ຳ ຍາກນຳນ້ຳ. ເອົາປາມັນກະ ຄືເຮົາມີນ້ຳໄຫຼມັນກໍງ່າຍເນາະ ເຮົາກໍລູບປ່ຽນກໍຊິເປັນຫຍັງ ເຮົາລູບປ່ຽນ. ຄືຄັນເຮົາສອງສາມມື້ ຫຼືວ່າອາທິດໜຶ່ງເຮົາປ່ຽນເທື່ອໜຶ່ງນີ້ ມັນກໍບໍ່ໄດ້ມີແບບຊີ້ໃດ. ອາທິດໜຶ່ງ. ເອີ ອາທິດໜຶ່ງເຮົາປ່ຽນ ອາທິດໜຶ່ງເຮົາປ່ຽນນະ ມັນກໍສະອາດ ມັນກໍບໍ່ມີກິ່ນ. ເອີ ນີ້ນ້ອງເພິ່ນຍາກນ້ຳແຫຼະ ມັນກໍເຮັດຈັ່ງໃດຊະ ໄປຕາມຄວາມ ຈັກມື້ຈັ່ງຖ່າຍເຈົ້ານະ? ອາທິດ. ອີກຢ່າງມັນກໍເປັນບໍ່ ອັນນີ້ມັນເປັນປີ. ປົກກະຕິແລ້ວເນາະ ແລ້ວກໍຫຍຸ້ມນ້ຳເດ້. ປົກກະຕິ ເອີ ຊິເສຍເງິນຊື້ນ້ຳມາອີກກໍພໍແຮງ. ບໍ່ຕ້ອງອັນນັ້ນ 800 ລິດຫັ້ນ ເປີເຊັນໜຶ່ງ. ໂຍກເອົາ ໂຍກມັນກໍ ໂອ້ ໂຕໂຍກນ້ຳໃສ່ໜອງເນາະ. ຍາກຢູ່ເດ້. ໄດ້ແຄ່ນີ້ ກໍຄືວ່າແພໂຊລາເຮົາເປີດໃສ່ເນາະ ເປີດມັນລົ້ນໄປເລີຍ ເປີດໃສ່ຕະຫຼອດເລີຍຊີ້ນະ ເຮົາເປີດໃສ່ຕະຫຼອດເລີຍນະ ຈອກໆນະ. ໂອ້ຍ ນ້ອງບອຍພໍຢາກເຮັດຊຸມື້ ພໍຢາກປ່ຽນຊຸມື້ບໍ່ໄດ້. ກັບຕົວນີ້ນຳນ້ອງນີ້. ປາເຮົາໄດ້ງູເດ້ ຫຍັງນະ ມື້ເຊົ້ານີ້ງູເຂົ້າຕົວໜຶ່ງຂອງເຮົານະ. ງູຫຍັງ? ງູປາ. ເອີ ງູປາມັນຢາກມາກິນເດ້ ມັນຢາກກິນ ມັນບໍ່ກິນໄດ້ແລ້ວ ມັນໂຕໃຫຍ່ແລ້ວນີ້ນະ. ໃຫຍ່ແລ້ວ. ເອີ ແຕ່ວ່າບໍ່ຄັກຫັ້ນແຫຼະ ມີແຕ່ວ່າໂຕມັນໄດ້ໃກ້ໆນີ້ ເຮົາທາງອອກແລ້ວນະນີ້. ມັນຮົ່ມເດ້ຊະ. ຮະ? ມັນຮົ່ມໃນແມງແລງເນາະ. ມັນຫົກໄດ້ເຮີ້ຍ. ເປັນຫຍັງດອກ ປາເຮົາ. ນີ້ລະ ໄປຊະໄປເນາະ. ໂຕ ກິນໝາກຂໍ້ລົງໄປໂດຍ ເລາະອ່ອນ ລອງອ່ອນເນາະເຮີ້ຍ. ຕັ້ງແຕ່ໄຟບໍ່ໄດ້ໄໝ້ໝໍ້ບໍ່ນະ? ເຄືອໄຟໄໝ້ໝໍ້. ເຮົາບໍ່ໄດ້ມາຖ່າຍຄລິບຫຼາຍຄົນແບບນີ້ແຕ່ເຫິງແລ້ວເນາະ. ຮະ? ເປັນທິດແລ້ວເນາະ. ເປັນຈັ່ງໃດ? ບັນຍາກາດແບບນີ້ມັນເປັນຈັ່ງໃດ? ວັດຈະກຳມາຢູ່ມຸມນີ້. ເຈົ້າບໍ່ເຫັນບໍ່ ຂ້ອຍເອົາລົງແຮງງາມມາບໍ່ວັດ? ຮະ? ຂ້ອຍເອົາລົງນະ ເອົາລົງສະຕໍຣີນະ ເຫັນບໍ່? ດີບໍ່? ເບິ່ງຊິນັ່ງແບບມັນລວມໂຕກັບມັນ ຮະ? ຫຼາຍຄົນກັນຈັກເທື່ອໜຶ່ງ. ຄິດຮອດບໍ່ເຈົ້າກະ? ຄິດຮອດຂ້ອຍບໍ່ເຈົ້າກະ? ຮະ? ຄິດຮອດຂ້ອຍຢູ່ ຫຼືວ່າແນວໃດ? ຮະ? ຄິດຮອດຢູ່. ເອີ ນຶກວ່າບໍ່ຄິດຮອດກັນຈັກທີນະ. ເນາະ ຄິດຮອດຢູ່ບໍ່? ຄິດຢູ່ວ່າລາວເມຍໄປນຳຫັ້ນ ຄິດຮອດບໍ່ເປັນເພິ່ນນີ້ເນາະ. ຢ້ານເມຍລາວຮ້າຍ. ເອີຍ ຄັນຊິຫອມລາວບັດ ບໍ່ໄດ້ເດ້ ເມຍຂ້ອຍເບິ່ງເດ້. ຫັ້ນເມຍລາວເບິ່ງ. ເອີຍ ເນາະ. ຢ່າໄດ້ເນາະ. ຫອມຊຸບແປດຊຸບເກົ້າບໍ່ໄດ້ເນາະ. ຫັ້ນ ບໍ່ເປັນຫຍັງ ບໍ່ເປັນຫຍັງ. ເຮີ້ຍ ເອົາມາ. ບໍ່ ເພິ່ນບໍ່ໄດ້ນ້ຳເຢັນມາກິນພຸ້ນນະ. ບໍ່ ນ້ຳ ເພິ່ນກິນນ້ຳມີປະສິດທິພາບໄດ໋. ໂອ້ ອັນນີ້ກໍມີຫຍໍ້ຄືກັນ. ເບິ່ງຊິເຢັນເອົານ້ຳນຳເພິ່ນໃຫ້ມາກິນ ເພິ່ນວ່າໄດ໋. ຮະ? ເພິ່ນວ່າ ຮະ? ບໍ່ສັງເກດເຮົາອົບເລີຍເດ້. ຢ່າອົມປູນລົງ ເຮົາກໍຊິກິນ. ອ້າວ ຈ້ະ. ຄັກນະ. ເອີ ມັນເຢັນເນາະ. ຂ້ອຍກໍປະໄວ້ລົດ ປະໄວ້ລົດກໍຍັງເຢັນບາງທີ. ງາມຢູ່. ເອີ ເຈົ້າຕິດລົດໄປເລີຍ ແຮງເຢັນແລ້ວ. ເອີ ໂຕຄືຊື້ມາງາມຢູ່ບໍ່? ໂຕ ຍ່ອງນະແມ່ຕິ ໃຫຍ່ກວ່ານີ້ ຍ່ອງນະແມ່ຕິ. ແມ່ນບໍ່? ຍາວອີກ. ວ້າວ ໂຕງາມແທ້. ເອີ ງາມ ຈະຕື່ນເຕັ້ນໜຶ່ງກ່ອນ. ໃຜຊື້ມານີ້? ໂອ້ຍ ຂ້ອຍນີ້ແຫຼະ. ບໍ່ ຂ້ອຍກະໄດ້ແລ້ວໂຕນະ. ເພິ່ນເອົາໂຕຍາວໄດ້ເພິ່ນນະ. ເພິ່ນມາທວງໂຕຕັ້ງແຕ່ມື້ນັ້ນ. ໂອ້ ວ່າ ບໍ່ ເຈົ້າກໍຊື້ມາເຊີໄພຣຂ້ອຍນະ ກົວເຈົ້າກະ. ບໍ່ ມີແລ້ວນະ. ເອົາ ມີກໍຂ້ອຍມີໝ່ອງຕັ້ງຄືກັນຢູ່. ບໍ່ໄດ້ໝ່ອງຕັ້ງເນາະ. ມື້ນັ້ນນະເພິ່ນແຊັດມາຖາມລາຄາ ນ້ອງອະເອະໃຈແລ້ວວ່າ ເອົາ ເພິ່ນຊິຖາມອີ່ຫຍັງ? ຈະຊື້ເທົ່າໃດ? ຈະຊື້ບໍ່ວະ? ມີຄົນຢາກໄດ້ເພິ່ນວ່າ. ເອີ ຊື້ 2 ລ້ານ 5 2 ລ້ານ 5 ຄົນນະ. ມັນຍາວ ເອົາລົດເອງຫຼືວ່າຈັ່ງໃດ? ເອງເລີຍຫັ້ນກໍໄດ້. ອໍ ເນາະ. ໜັກບໍ່? ໜັກໄດ໋. ເປັນເງິນ ຊິບໍ່? ຊິບໍ່? ເຈົ້າຈະຢາກເງິນ ໄດ້ຢູ່ເຮືອນ ເບີດບໍ່? ໜ້າເບີດ ເອົາໜ້າມັນເບີດເນາະ. ເອີ ແບບຢູ່ເຮືອນເຈົ້າຫັ້ນແຫຼະ. ແມ່ຂອງເຈົ້າມັນສູງ ເຈົ້າຈັກບໍ່? ແມ່ນ ຫາລົດຂ້ອຍໜັກໜ້ອຍໜຶ່ງກໍບໍ່ໄດ້ ແກ່ເຂົ້າສອງກະສອບນີ້ກໍເງີຍເດ້. ເອີ ແໜບອ່ອນດີໆເດ້. ຄັນຂ້ອຍມີເງິນກໍຢາກໄປເສີມແໜບອີກຢູ່ນີ້. ບໍ່ແມ່ນ ເຂົາເຮັດບໍ່ໄດ້ໃຫ້ມາບັນທຸກ ເຂົາເຮັດມາສວຍງາມເນາະ. ກໍໃຫ້ມັນສຸກໄດ້ແດ່ ແກ່ເຂົ້ານ້ຳສອງສອບນີ້ກໍຫງາຍແຫງນຂຶ້ນແຫຼະ. ຄັນຢາກແກ່ໜັກກໍຊື້ລົດຮຸນໄດພຸ້ນແລ້ວເນາະ. ໂອ້ ແຕ່ວ່າດີໂວຄືອັນນີ້ເຮົາບັດຄືວ່າ ແຂງກວ່າຢູ່ ແຂງກວ່າຢູ່ ແຂງ. ແນວຂອງຂ້ອຍມັນອ່ອນດີໆເດ້. ກັບການຂີ່ຂອງເຮົາ ເວລາເຕັ້ນຂຸມກໍຕ່າງກັນຢູ່ ຂອງເພິ່ນຊິນິ້ມຢູ່ເດ້ ຂອງ ຫາກເວລາເຮົາຂີ່ຊື່ວ່ານິ້ມ. ເອີ ຂອງເພິ່ນນະຈະຄືນັ່ງໃນເຮືອນນີ້ເນາະ. ຊຸຍໆໄປ ຄືຊິຂີ່ໄປວ່າຫຼັບໂລດນະ. ເອີ ຄືຂີ່ແລ້ວບໍ່? ຂີ່ແລ້ວເດ້. ຂີ່ຕອນໃດ? ໄປໃສວ່າມື້ນະ? ບໍ່ ຍັງບໍ່ເຄີຍໄປຊ້ຳ. ຍັງບໍ່ໄດ້ເຄີຍຂຶ້ນບໍ່? ເວົ້າໄດ້ວ່າມ່ວນ ເຄີຍຂຶ້ນແລ້ວໄດ໋ ລົດຄັນນີ້ນະ. ເຄີຍຂຶ້ນນັ່ງຊື່ນະ. ກໍນັ່ງຊື່ ຍັງບໍ່ໄດ້ຂີ່ໄປ ມັນກໍນິ້ມເນາະ. ເອີ ມັນຢູ່ຊື່ ເອີ ມັນຢູ່ຊື່ກໍນິ້ມແລ້ວ. ເອີ ບໍ່ເປັນຫຍັງ ບໍ່ໃຫ້ກິນນ້ຳນຳກັນນີ້ ແພງກັນເທົ່ານັ້ນແຫຼະ. ລອງກິນໄໝ? ແຮງໄດ້ກິນນ້ຳນຳບໍ່ແສນກວ່າ. ບໍ່ແລ້ວ ເທື່ອອັນເປັນຫຍັງມາກໍເປັນ ປົກກະຕິຂ້ອຍແມ່ນຈະໄດ້ຊື້ໃຫ້ໃຜກິນນ້ຳງ່າຍໆ ນ້ຳນະ. ບ່າວທະລີກິນແມ່ ບ່າວທະລີ. ນ້ຳນະ. ເອີ ຂ້ອຍເຫັນບ່າວທະລີ ໄປນຳກັນຕະຫຼອດນີ້ເດີ. ຂ້ອຍອີ່ມແລ້ວ ອີ່ມຕາ. ເອົາ ວ່າຊິເວົ້າໄວ້ລະ ໄປນຳກັນຕະຫຼອດນີ້ ບໍ່ໄດ້ກິນນຳກັນໄດ້ກັບເພິ່ນ ແຕ່ວ່າທີມງານອື່ນກິນນຳກັນ ແຕ່ເພິ່ນນີ້ຕ້ອງແຍກຂອງເພິ່ນນີ້. ເພິ່ນ ກິນນຳກັນບໍ່? ກິນນຳບໍ່? ແມ່ນ ແກ່ລາຍ ແກ່ລາຍ ບໍ່ ເພິ່ນນະເປັນເສຍເດ້. ບໍ່ແມ່ນ ແມ່ນ ເພິ່ນຖືມາແນວນັ້ນ. ໂອ້ ແບບວ່າຜິດຂອງ. ບໍ່ແມ່ນ. ເອີ ຜູ້ໜຶ່ງວ່າແມ່ນ ວ່າເຄີຍເຫັນເພິ່ນຜິດຂອງນະ ອໍ ໄປ ເລື່ອງຄະລຳໄດ້ບາດນີ້ບໍ່ຄ່ອຍຈະເງິນຫຼາຍ. ໂອ້ ສາທຸແມ່ ບໍ່ແຊນ ສາທຸ ບໍ່ໄດ້ຄະລຳໜັງໃດ ບໍ່ແມ່ນ ກໍບໍ່ໄດ້ວ່າຄະລຳ ຄືຄວາມໝາຍວ່າ ໝູ່ກໍມັນຊື້ ບໍ່ເຂົ້າໃຈນະ ເຮົາແບບວ່າ ເຮົາມັກກິນແບບວ່າ ກິນ ໃຄກິນແບບວ່າ ກິນແບບຜູ້ດຽວໂລດຊີ້ນະ ບໍ່ ບໍ່ຢາກປັນໃຜອີກ ບໍ່ປັນ ແຕ່ຄັນເຮົາອົມແລ້ວເຮົາກໍບໍ່ກ້າໃຫ້ໝູ່ກິນ ແລ້ວຄັນເຮົາອົມກິນເຮົາກໍບໍ່ກ້າໝູ່ ບໍ່ກ້າໃຫ້ໝູ່ກິນຄືກັນຫັ້ນນະ ຄືຄວາມໝາຍນະ ເຮົາກໍເກງໃຈໝູ່ຄືກັນ ວ່າມາກິນແບບອົມ ກິນແບບໝູ່ມາກິນ ເຮົາກໍແບບເກງໃຈຫັ້ນນະ ບໍ່ໄດ້ວ່າຄະລຳນັ້ນຄະນີ້ ບໍ່ໄດ້ມີຫຍັງຄະລຳ ຊິຖືອີຫຍັງ. ກິນເຂົ້າແລງກັບຫຍັງມື້ນີ້? ຕົ້ມເລືອດ ຕົ້ມເລືອດ ຕົ້ມເລືອດບໍ່? ລາບງົວຊີ້ເນາະ ກໍເຫັນຢູ່ໃນຖ້ວຍນີ້ ດີ ໄດ້ຢູ່ເດ້ ຂົ້ວເອົາ ຂົ້ວ ຂົ້ວເອົາ ຂົ້ວຕັ້ງແຕ່ບໍ່ໄດ້ອັນ ມັກຂົ້ວກິນໂລດເດ້ເພິ່ນນະ ບໍ່ເຫິງຍາມໃດກໍໄດ້ ຂ້ອຍຈົນຍອມ ມື້ນັ້ນຂົ້ວເຮົານີ້ ຂົ້ວ ລາບງົວຕອນເຊົ້າ ຕອນແລງມາຄ່ຳຊ່ຳນີ້ແລ້ວ ຂ້ອຍພາມາແຕ່ຕະຫຼາດ ພາຂ້ອຍກິນຢູ່ ຂ້ອຍຍອມ ຂະໜາດເຮົາແຊ່ຕູ້ຍັງໄດ້ຂົ້ວເລີຍເນາະ ຂົ້ວ ມື້ນັ້ນກໍຂົ້ວ ເຮົານີ້ຂົ້ວ ເຫັນບໍ່ ເຫັນບໍ່? ອັນນີ້ນະ ຂອບໃຈບ່າວສາລີນີ້ນະ ຊື້ນ້ຳໃຫ້ຂ້ອຍກິນມື້ນີ້ນະ ຮູ້ສຶກວ່າຂ້ອຍອີ່ມແລ້ວ ຂ້ອຍກິນນ້ຳ ບ່າວສາລີບໍ່ເປັນຜູ້ຊື້ ອັນຖືວ່າກິນງອກໆນີ້ນະ ສຸດທ້າຍບໍ່ໄດ້ເງິນເຈົ້າຂອງຊື້ໄດ໋ ເອົາ ມັນຄ່ຳແລ້ວກໍເລີຍລົມ ນັ່ງລົມກັນພີ່ນ້ອງເອີຍເນາະ ແມ່ນ ຄລິບນີ້ກໍນັ່ງໂອ້ລົມກັນໄປພີ່ນ້ອງເອີຍເນາະ ອັນນີ້ຄ່ຳແລ້ວ ຕາເວັນ ມື້ອື່ນກໍແຍກຍ້າຍກັນໄປຄົນລະທິດຄົນລະທາງ ມື້ອື່ນຈັກຊິໄປທາງໃດແດ່ມື້ ພັງໆ ຢ່າຟ້າວ ຮູ້ແລ້ວວ່າຊິໄປທາງໃດ ລືມໄປ ໄປຖາມບ່າວສາລີກ່ອນ ໃຜຊິໄປທຳງານນະ ເມຍບໍ່? ບໍ່ ຂ້ອຍນີ້ແຫຼະ ນີ້ 28 ນີ້ຂ້ອຍໄປສົ່ງລາວແລ້ວນີ້ ຢູ່ເຊກອງ ລົງໄປສົ່ງຄືກັນນີ້ ໄປທຳງານຫຍັງອະ? ຢູ່ ໄປຖ່າຍຄລິບຢູ່ໄທ ໄປເຮັດວຽກນີ້ແຫຼະ ໄປເປັນລູກຈ້າງເພິ່ນບາດນີ້ນະ ໃນເລື່ອງການເຮັດ ຢ່າໄດ໋ ຢ່າໄຫ້ໄດ໋ ມັນບໍ່ແມ່ນໄຫ້ ຊຶ້ງບໍ່? ຊຶ້ງເດ້ ອຶ້ງບໍ່? ອຶ້ງບໍ່? ຄືວ່າມາຖ່າຍຄລິບນຳກັນຢູ່ດີໆນະ ອັນນີ້ເປັນເດືອນສຸດທ້າຍ ສຸດທ້າຍ ເປີດເງິນໃຫ້ລາວເບິ່ງຢູ່ວ່າຊີ້ ໄດ້ເງິນນະ ໃສ ເຂົາບໍ່ເຊື່ອ ເຂົາວ່າບໍ່ເຊື່ອບໍ່? ອ້າວ ໂອ້ຍ ເປີດເງິນຈັ່ງຊ່ອງ ບໍ່ ເປີດເບິ່ງຢູທູບ ເງິນຢູທູບ ໂອ້ຍ 3 ເດືອນ ບໍ່ເກີນກັນດອກໄປ ເດືອນນີ້ຂ້ອຍເບິ່ງແຕ່ລະຄົນນີ້ຊິໄດ້ຫຼາຍກວ່າໝູ່ເທົ່າໃດຜູ້ດຽວນີ້ ວ່າໂລ ເບິ່ງວິວນີ້ ເນາະ ໂອ້ຍ ຫັນໄປແລ້ວເບິດຢູ່ໃດກໍຍັງມາຫາບໍ່ແສນຄືເກົ່າຢູ່ ເຮົາກໍທີບພວກເຮົາເນາະ ເມື່ອຍເດ້ເນາະ ເງິນມື້ນີ້ແລ້ວບໍ່ແສນ ປົນກໍມາປົນບໍ່ແສນນະ ປົນກໍມາປົນບໍ່ແສນຜູ້ດຽວແຫຼະຢູ່ນີ້ນະ ແທງເງິນບໍ່ແສນນະບາດນີ້ ວ່າມີຊັບສິນຫຼາຍ ທີ່ແທ້ໂດນ ເປັນອື່ນຄືກັນແລ້ວກໍໄດ້ ປ້າ ແຕ່ລະມີເງິນເລີຍ ສາທຸ ສາທຸ ວ່າຄົນມັນຊົງຄືມັນມີເນາະ ລາສີບໍ່? ແມ່ນ ຊົງຄືເສີຍ ຊົງຄືເດ້ ເດ ແຕ່ລະ ນີ້ນະບໍ່ຄືຊົງ ຄືເຮົາເວົ້າແຫຼະ ມັນບໍ່ ບາງສິ່ງບາງຢ່າງມັນບໍ່ສາມາດເວົ້າອອກມາໄດ້ຫັ້ນນະ ອີ່ຫຍັງກໍຢູ່ໃນໃຈ ເຖິງຊິມີພັນລ້ານກໍຢູ່ໃນໃຈ ເອົາ ກໍມີຢູ່ ກໍເວົ້າ ກໍມັນບໍ່ສາມາດເວົ້າອອກມາແບບວ່າມາອະທິບາຍໃຫ້ຄົນທັງເຂົ້າໃຈເຮົາຫັ້ນນະ ໂດຍ ອັນນີ້ເວົ້າຫຍອກກັນ ບໍ່ແຊນ ຄັນໄດ້ເວົ້າມັນຍາວເດ້ ຄັນໄດ້ເວົ້າມາແຫຼະ ຄັນເວົ້າມາແຫຼະຍາວເດ້ ອີ່ຫຼີ ຂະໜາດວ່າກິນເຂົ້າກິນນີ້ ເຂົາບອກອີ່ຫຼີແຫຼະ ເວົ້າມາໜ້ອຍໜຶ່ງກໍຍັງບໍ່ຫຼາຍເຕີບ ໄປບໍ່ຫຼາຍເຕີບ ເຮົາວ່າອີ່ຫຼີເນາະ ແມ່ນ ນີ້ແຫຼະ ມັນກໍມາເດືອນສຸດທ້າຍ ດຽວນີ້ນະ ມາຫານ້ອງເຕ້ ມາໃຫ້ ຕັ້ງຊິປັງປ້າກັນອີ່ຫຼີເນາະ ດຽວນີ້ ໄປດີແລ້ວບາດນີ້ ມື້ໃດເຈົ້າຊິໄປ ເຈົ້າກໍມາຫາເຮົາອີກ ນີ້ແຫຼະ ເຮົາບໍ່ໄດ້ວ່າ ເຮົາກໍຈັກຊິວ່າແນວໃດເນາະ ເພິ່ນວ່າຊິຫາໝູ່ຫາຄູ່ ກໍມັນບໍ່ແມ່ນແນວຫາ ມັນບໍ່ແຫຼະ ຫາເງິນຫາຄຳມັນທາງໃດມັນໄດ້ ເຮົາກໍໄປເນາະ ແມ່ນ ແລ້ວ ເຜີໆ ແນວຕໍ່ໄປເຮົາຊິໄດ້ຕາມຫຼັງລາວອີກ ຫາ ວັນທີ ເນາະ ບໍ່ຊິເນາະ ວັນທີ 28 ເດືອນນີ້ນະ ຫາງານໄວ້ກ່ອນພ້ອມໄດ໋ ວັນນີ້ກໍ 28 ກໍຊິສົ່ງເມຍຢູ່ເຊກອງ ໃຫ້ເມຍຢູ່ບ້ານ ຢູທູບຂ້ອຍຍັງບໍ່ມີຄົນເບິ່ງ ມາຢູ່ບ້ານ ພັນວິວແບບນີ້ນະ ບໍ່ໄດ້ເງິນຮອດອັນ 27 ເຈົ້າກໍ 20 ບາດແຕ່ລະມື້ 27 ຕາຍ ຈະໄດ້ໄປດີເນາະ ໄປຄືກັນ ລາວວ່າລາວຊິເມືອສົ່ງເມຍເຈົ້າວັນທີຫຍັງກໍຈະວ່ານະ 28 28 ໃຫ້ 27 ລາວມາພີ້ ເຂົາວ່ານະ ມື້ນີ້ວັນທີຫຍັງວະ? ມື້ນີ້ວັນທີ 20 ທີ 20 ອີກ 7-8 ມື້ເດ້ ຍັງອີກທິດໜຶ່ງ ທິດໜຶ່ງ ມາພີ້ ທິດໜຶ່ງ ຈັ່ງໃດ ໄມ້ກະເບັດເບິດບໍ່? ບໍ່ ຄືກັນເນາະໄມ້ ໄດ້ຊິເວົ້າໃສ່ກັນ ແຕ່ວ່າລາວບໍ່ມີໄມ້ກະຕິ ລາວບໍ່ມີໄມ້ກະໄດ້ ລາວດີເນາະ ເພາະວ່າກະບາບຢູ່ເດ້ ຂ້ອຍກະບາບເອົາໄປຈິດຢູ່ເດ້ ເຮັດຢູທູບມານຳກັນມາເກີນຫຼາຍປີ ບໍ່ເຄີຍໄລ່ນະ. ເຮັດຢູທູບມາພ້ອມກັນກັບເຈົ້າເນາະ ເຮົາກໍຍັງບໍ່ໄດ້ໃຊ້ນຳໝູ່. ລາວບໍ່ເອົາໄມ້ຊິລະ ຊິເອົາໄມ້ຄັກໝູ່ ໄມ້ໝູ່ກໍໄດ້ນະ. ບໍ່ ສຽງມັນຄັກກວ່ານີ້ຫາຍາກແລ້ວເນາະ. ໂອ້ ນີ້ສຸດໆແລ້ວ ໄມ້ແບບນີ້ ສຽງ ເພາະວ່າຄັນເຈົ້າໃສ່ໄມ້ໃຫ້ສຽງດັງເລີຍເຂົາວ່າ. ເອີ ແມ່ນ ຂະໜາດບໍ່ມີໄມ້ນະ ກວ່າຮອດມີໄມ້. ເອີ ໂຢ ຈະໄດ້ຈັ່ງໄມ້ນະ ໄມ້ໝູ່ເທື່ອນະ. ເອົາບັດໄປກັບໝູ່ເຂົາເວົ້າຄ່ອຍເດ້ ຄືສຳພາດນ້ອງແຕ ນ້ອງແຕເວົ້າດັງ ໃຄນີ້ ອັນນັ້ນ ບໍ່ ເວົ້າດັງແຕ່ຜູ້ດຽວ ບໍ່ໄດ້ ໃນກໍລະນີທີ່ວ່າເຮົາເຮັດມອບວຽກມອບຫຍັງ ຄູ່ສົນທະນາເຮົາມັນສຽງຄ່ອຍ ມັນກໍຄືເກົ່າ. ເອີ ເຮົາກໍຄັນວ່າມັນຮັກມັນເພໄປກໍ ຈັກຊິບໍ່ມີປັນຍາຊື້ຄືເກົ່າ. ແມ່ນ ບໍ່ແຊນ ເຮົານະ ບໍ່ແຊນ ເຈົ້າເວົ້າກໍແນມເຈົ້າ ບໍ່ຈິດເວົ້າແນມບໍ່ຈິດ ບໍ່ບອດແນມ ບໍ່ນີ້ແນມ ເຮົາຕົວແນວນີ້ຕາເຮົານະ. ໃຫ້ກິນພັງໄວ້ຕິ ເອົາມາແນມ ບໍ່ຈິດກ່ອນເນາະ. ໂອ້ຍ ຖ້າລາວບໍ່ໄດ້ໄມ້ ບອກແລ້ວວ່າ ຫຍຸ້ງ ເຈົ້າກໍຊື້ມາສະໂພກສະໄພນັ້ນເລີຍກວ່າ ຢາກໃຫ້ຂ້ອຍສະໄພຢູ່ບໍ່ ເລີຍ ຢາກໃຫ້ເຈົ້າສະໄພເພິ່ນ. ເອີ ໂອ້ຍ ຈັກເຮັດແນວໃດເນາະບາດ ເຈົ້າ ເຈົ້າ ຕົວນີ້ບໍ່ເຄີຍໄດ້ຈັກເທື່ອ ເຈົ້າວ່າຊິແບບ ບໍ່ ຢາກໄດ້ແບບໝູ່ຄູ່ມາເຊີໄພຊິບໍ່? ຄັນຂ້ອຍມີໂອກາດໄດ້ເຊີໄພບໍ່ຈິດນີ້ ຂ້ອຍຊິເອົາຄັກໂລດ. ໄປເຮັດຄືຂ້ອຍບໍ່? ເອົາ ເອົາ ເຊີໄພວ່າຈະດີບໍ່? ບໍ່ ເອົາຄືເຈົ້າເຊີໄພຖົງຂ້ອຍໂລດນະ ເອົາຈົນບໍ່ແພດຢາກໄຫ້ອີ່ຫຼີເນາະ. ອີ່ຫຼີໄດ໋. ເອີ ເພິ່ນໂພດຕິ ເພິ່ນຊິໄດ້ກັນຕິ. ຄືບໍ່ເຫັນລາວຫຼາຍມື້ເລີຍ ພໍ່ລູກແພດ. ແມ່ນ ລາວໄປຫານາງໃບມື້ນີ້. ອ້າວ ຍິນໄປຍິນມາຈົນເບິດ. ຮະ ອ້າວ ຊ້ຳໆ ໂອ້ ເອົາກະຕຸກມັນຖ່າຍມັນ ຊັບ ມັນໃສ່ລົດ ເອົາ ເຮັດເອົາ ຢັນງູຢັນງຽວ ເຮັດເອົາແນວນັ້ນ ຢ້ານແຕ່ມັນໄຕ່ຂຶ້ນຫຼັງໂຄງຫຼັງຄາເດ້ເນາະ. ແມ່ນແຫຼະ. ໂອ້ ຄ່ຳແລ້ວເດ້. ບໍ່ແຈ້ງ ເຮົາກໍຢາກໃສ່ຢູ່ແວ່ນ ມືດແລ້ວຕິ ມືດແລ້ວເດ້ນີ້. ຄ່ຳແລ້ວບໍ່? ເອີ ໄດ້ກັບເດ້ເນາະ ບໍ່ຄ່ຳເດ້ ລາວໃສ່ແວ່ນນະ. ມາເອີ້ນ ແຕ່ເຊົ້າເດີ ນ້ອງກະແຕຕ້ອງລຸກແຕ່ເຊົ້າເດີ ໄປກິນເຂົ້າເຊົ້າຢູ່ພຸ້ນ. ນາເຈົ້າ ລົດໃຫຍ່ອອກຮອດນາໄດ້ບໍ່? ເຂົ້າມາເອົາເລີຍ ສະບາຍເດ້ເນາະ. ນາເຮົາບໍ່ໄດ້ ມັນຄືວ່ານາຂ້ອຍເດ້ ຂ້ອຍຊິມາຮັບເອົາເລີຍຢູ່ເດ້. ຮະ ແຕ່ວ່ານາເຮົາມັນສະບາຍເດ້. ບໍ່ ເອົາເມືອ ຮະ ເຂົາເມົາຢູ່ພີ້ ເພິ່ນຊິວ່າຈັ່ງໃດຊະ? ໂນ ຂຶ້ນລົດໄວໆ. ບໍ່ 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 ຫຼືວ່າເຮົາຊິຍ່າງໄປ ຍ່າງອອກໄປຖ່າຍພຸ້ນ ສີ່ແຍກ. ເອີ ກໍໃຊ່ບໍ່ ກໍເຈົ້າ ແບບ ເອົາ ຫາເວທີເອົາເນາະ. ໄດ້ ໄດ້ ເບິ່ງ ເບິ່ງ ຢ້ານລາວເກັບໂຊຍາກເນາະ ຄົນບໍ່ຫັນ ຂັບໄປ ແມ່ນແຫຼະ ວ່າແລ້ວເຮົາ ມ່ວນວ່າເຮົາບໍ່ນັ້ນ ມັນກະ ບໍ່ແຊນ ຄ່ຳໄປແລ້ວ ບໍ່ແຊນ ຄ່ຳແລ້ວ ເຈົ້າຖອດດູແວ່ນນະ ຄ່ຳແລ້ວເດ້. ຄ່ຳແລ້ວບໍ່? ເອີ ຫັ້ນມັນກະແຈ້ງ. ຈັກນາທີແລ້ວກິ? ໂອ້ ບໍ່ ບໍ່ຄືເຄິ່ງໜຶ່ງ. ເຫັນຂອງບ່າວສາລີ 17 ແລ້ວ ໂຕເອງວ່າຫຼາຍໆ ບໍ່ແມ່ນ ບໍ່ຈິດບໍ່ຈົບແລ້ວຫັ້ນນະ. ເອີ ຈົບແລ້ວ 16 ແລ້ວ. ເບິດນ້ຳແຫຼະ ຍັງມີນ້ຳດຳຢູ່ເຈົ້າກະເນາະ. ໂອ້ ດູດບໍ່? ດູດ ບໍ່ ບໍ່ ບໍ່ໄດ້ດູດ. ຝົນຕົກ ເບິ່ງຈັກກະເຕັມພື້ນທີ່ນ້ຳນະ ແຮງນ້ຳຫຼາຍ ລົ້ນໄຮ່ລົ້ນຄັນ. ຝົນຕັ້ງດີເດ້ທາງນີ້ເນາະ. ນາທົ່ງນັ້ນແລ້ວແລ້ວບໍ່? ກໍຊິໄປດຳທົ່ງນັ້ນແຫຼະ ດຽວນີ້ຊິເອົາລົດໄຖໄດ້ ເມືອເຮືອນແລ້ວຊິເອົາລົດໄຖໄປ. ປີງຫວາ? ບໍ່ມີປີງຫະ ຫາເຮັດຫາຢາຍັງບໍ່ໄດ້. ຕົວະເຮົາມັນຈັບເຮົາເອົາແລ້ວ ຄົນຂາຫັກຊິແລ່ນ. ແຕ່ກໍດຳນາກັນບໍ່ຊະ? ດຳນາໄດ້ບໍ່? ດຳໄວ້ແລ້ວຕ້ອງ ຜົມ ຕ້ອງເອົາຕັ້ງພໍດີມັນນັ້ນ ນັ່ງເນາະ ນັ່ງນົກກ້າ. ເດ້ ຕັ້ງເຮົາດີໆໆ ຕົວນັ້ນແຫຼະ ຊິເອົາອອກ ເນາະ. ຮະ ອ້າວ ເຮົາເວົ້າແລ້ວນະ ເຮົາວ່າກະດຳໜຶ່ງເຂົ້າກ້ອງບໍ່ແຊນນະ ຂາວ ບໍ່? ເປັນແຮງໃນກ້ອງເພິ່ນນະ ແຮງບໍ່? ເວົ້າຄືເລີຍບໍ່ບອດໄດ້ ຍ້ອງໄດ້ເລີຍເນາະ. ກ້ອງຕົວເອງກະອັນ ແຈ້ງນະ ແຈ້ງຢູ່. ເບິ່ງແດ່ກ້ອງຂ້ອຍນະ ຄືຊິບໍ່ສັ່ນເນາະເຈົ້າ ບັດນີ້ເນາະ ຄືຊິແບບນິ່ງເນາະ ດີເນາະ. ນິ່ງໄດ້ ຄັກເນາະ. ໃຊ້ໄມ້ກັນສັ່ນ. ເອີ ຮະ ລາຄາໃຊ້ໄມ້ກັນສັ່ນນີ້ ໄມ້ກັນສັ່ນນີ້ FC ຄືຊິບໍ່ໄລ່ຕາຍແລ້ວເນາະ. ແມ່ນ. ອໍ ແຕ່ກີ້ FC ໄລ່ຕາແລ້ວແບບຕອນລາວຊິເອົາໄມ້ ເອີ ນີ້ມັນໃຊ້ໄມ້ກັນສັ່ນເດ້ ດຽວນີ້ ໂອ້ຍ ແບບນິ່ງນະ. ແມ່ນ. ສະບາຍ ສະບາຍໄດ້ ສະບາຍ ຄັກໆໆ ເຮົາຖືໄປ ວ່າດິ ວ່າດິ ບັດເຮົາພັດຈັບບໍ່ເປັນເດ້ ເຮົາອວຍໄປ ມັນພັດຄ່ອຍອວຍໄປ. ຕ້ອງອາໄສຜູ້ເປັນໄດ້ຖືຈັ່ງໄດ້ນະ. ໄມ້ກັນສັ່ນນະ ບໍ່ ມັນຕ້ອງ ວ່າຖືວ່າເປັນ ຄວບຄຸມໄດ້ ແມ່ນຢູ່ ແມ່ນຢູ່ ມັນຕ້ອງຮູ້ຈັກຈັງຫວະອີກເດ້. ເອີ ນີ້ ຕັ້ງໄວ້ກໍໄດ້ບໍ່ນີ້? ຮະ? ຕັ້ງໄວ້ແບບນີ້ໄດ້ ໄດ້. ມັນມີໂໝດເດ້ນີ້. ມີຫຼາຍໂໝດ. ແຕ່ວ່າມັນນັ້ນ ເຊັນເຊີມັນຈັບລະດັບໜ້າ ແບບວ່າອ້າຍນີ້ມັນກໍ ບໍ່ໄດ້ ບໍ່ໄດ້ ມັນຕ້ອງໃຊ້ກັບແອັບ ຄູ່ກັບແອັບມັນຈັ່ງໄດ້. ມັນມີແອັບກ້ອງຕ່າງຫາກ. ເອົາມາຫຼິ້ນແລ້ວເນາະ ຊິໄປໄທປາກັນແລ້ວ ຊິບໍ່ເຫັນແລ້ວບັດນີ້. ໄປແລ້ວ ວັນທີ 27 ກໍແມ່ນ ທີ 28 ກໍໄປສົ່ງໝົດແລ້ວ. ວັນທີຫຍັງຊະບັດນີ້? ທີ 20 ນີ້ ແລະ 21 ໄປເດີນທາງພຸ້ນແຫຼະພີ່ນ້ອງ ໄປສົ່ງເມຍເພິ່ນ ວ່າຊິເມືອລົດທົວກໍຍາກ ລູກນ້ອຍລູກຫຍັງເພິ່ນອີກບັດນີ້ ເລີຍຄິດເຫັນວ່າ ເພາະວ່າມັນຍາກລຳບາກເດ້. ຈະຕ້ອງມາພີ້ເນາະ ບໍ່ແສນເນາະ ຊິໄປປ້ານ້ອງປ້ານຸ່ງນີ້ເດ້. ອອກລາວ ລາວ ຫຍັງອັນນີ້ກໍບໍ່ເອົາກະທົງນີ້. ຮະ ໃຫ້ນ້ອງແຕໄວ້ໃຫ້ນ້ຳ ບໍ່ໄດ້ແລ້ວ. ຂ້ອຍຊິເອົາ. ຮະ ເອົາເຈົ້າ ເອົາເຈົ້າ. ໂອ້ຍ ຈະພວກຈະກິນຍິນໃຫ້ໝູ່ກິນ. ເອີ ເຮັດໃຫ້ຂວດຕິ. ຂ້ອຍຊິເອົາມາໃຫ້ນ້ຳກິນ. ເອີ ມາສູ່ບໍ່ແສນກິນມື້ໜ້າ. ເອີ ໂອເຄ ໂອເຄ. ເອີ ບໍ່ວ່າມື້ອື່ນຊື້ນ້ຳ. ໄປ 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 ຂ້ອຍຈົບຄລິບກ່ອນເດີ ນ້ອງແຕ ຂ້ອຍຈົບຄລິບກ່ອນເດີ. ເບິດເລີຍເດ້. ໂດຍ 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 ສະບາຍດີ. ໄປ ຈົບຄລິບຄືກັນໄດ້. ເອີ ມັນຄ່ຳແລ້ວ. ໄປ ພີ່ນ້ອງເອີຍ ຂໍຕົວລ່ຳລາໄປກ່ອນ ເວົ້າຫຍອກເວົ້າຫົວກັນໄປພີ່ນ້ອງເອີຍເນາະ ບໍ່ໄດ້ພໍ້ໄດ້ແອ່ນກັນແຕ່ດົນແຫຼະ ມີຫຍັງກໍເວົ້າເລ່ນເວົ້າແອ່ນກັນໄປ. ເອົາ ສຳລັບຄລິບນີ້ລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນເດີພີ່ນ້ອງເດີເນາະ ສຳບາຍດີພີ່ນ້ອງເອີຍ.